ສະບາຍດີ. ມື້ນີ້ເຮົາມາພົບກັນອີກເນາະ ກັບວິທີຄິດໄລ່ດອກເບ້ຍເນາະ ຂອງເວລາທະນາຄານປ່ອຍກູ້ ສົມມຸດວ່າໄປກູ້ເງິນນຳທະນາຄານຫັ້ນນະເນາະ ທະນາຄານມັນຈະປ່ອຍກູ້ໃຫ້ເຮົາເນາະ ມາເຮັດທຸລະກິດ ມາເຮັດຫຍັງຫັ້ນເນາະ. ມັນຊິມີແບບວິດີໂອມື້ກ່ອນນີ້ເນາະ ວານນີ້ເຮົາແບບສະເໜີໄປແລ້ວເນາະ ວິທີຄິດໄລ່ຕົ້ນທຶນດອກເບ້ຍລວມໃນງວດແມ່ນຫຍັງເນາະ ຍອດຊຳລະເທົ່າໃດທັງໝົດເນາະ. ແລະ ມື້ນີ້ເຮົາຊິມາເບິ່ງອັນນ່າ ເຮົາມີຖານຂໍ້ມູນທີ່ວ່າລູກຄ້າເຂົາຊຳລະເນາະ ໃຫ້ທະນາຄານ. ສົມມຸດເຮົາໄປຊຳລະ ເຮົາເປັນລູກຄ້າ ເຮົາໄປຊຳລະໃຫ້ທະນາຄານເນາະ ເຮົາກໍຕິດຕາມບັນຊີເນາະ ທະນາຄານກໍຕິດຕາມບັນຊີເຂົາເນາະ. ຄັນອັນນີ້ມັນ ເຮົາໄປກູ້ນຳເຂົາ ກໍຖືວ່າເປັນຜູ້ສະໜອງ ເຂົາກໍມີບັນຊີຂອງເຂົາເນາະ ວ່າເຮົາຊຳລະວັນທີເທົ່າໃດເທົ່າໃດເນາະ ມັນກໍຊິມີເປັນຖານຂໍ້ມູນຢູ່ນີ້ເນາະ. ອັນວິທີການເຮົາເຮັດໃຫ້ເບິ່ງ ວິທີຊຳລະເປັນເງິນສົດບໍ ເງິນໂອນບໍເນາະ ຍອດຊຳລະ ຕົ້ນທຶນເທົ່າໃດ ດອກເບ້ຍເທົ່າໃດແລ້ວເນາະ. ທາງທະນາຄານເພິ່ນກໍຈະຕິດຕາມແນວນີ້ເນາະ ຜູ້ໃຫ້ເຮົາກູ້ເນາະ ຄືສະຖາບັນສະຖານຫຍັງ ເຂົາກໍມີບັນຊີຕິດຕາມເນາະ. ແລ້ວເຮົາຊິມາເບິ່ງວິທີຄິດໄລ່ເນາະ ວ່າເຮົາຢາກຮູ້ວ່າແຕ່ລະຄົນນີ້ຊຳລະ ສົມມຸດເຮົາເປັນທະນາຄານເນາະ ເຮົາປ່ອຍກູ້ໃຫ້ເຂົາ ແລ້ວເຮົາກໍຊິມາໄລ່ເບິ່ງວ່າຜູ້ໃດຊຳລະເຮົາໄດ້ຈັກງວດແລ້ວເນາະ ມັນຊິມີຈັກງວດ ຈັກງວດເນາະ ວັນທີເທົ່າໃດເຂົາເລີ່ມຊຳລະເຮົາເນາະ. ແລ້ວເຮົາກໍຊິມາເບິ່ງວ່າເຂົາຊິຄ້າງຊຳລະ ຍັງເຫຼືອຈັກງວດໄປກູ້ມາເນາະ ແລ້ວກໍຊຳລະຊ້າ ທີ່ວ່າຍັງບໍ່ທັນຮອດກຳນົດ ບໍ່ເຖິງງວດເຂົາຊຳລະໝົດຫັ້ນນະ ທັງໝົດຫັ້ນນະເນາະ ເຂົາຊິຊຳລະຊ້າແນວໃດເນາະ ເຂົາເອີ້ນວ່າຊຳລະຊ້າເນາະ ເນາະ. ແລ້ວກໍຊິມີຂໍ້ຄວາມແຈ້ງເຕືອນເນາະ ເຮົາຊິຂຽນເປັນໂປຣແກຣມອອກມາເນາະ ໃສ່ if ເນາະ ໃສ່ຫຼາຍຟັງຊັນເນາະ ໜ້ອຍໜຶ່ງເນາະ ເທື່ອກໍໃສ່ໄດ້ສອງສາມຟັງຊັນ ສີ່ຟັງຊັນ ຫ້າຟັງຊັນ ບໍ່ປານໃດເນາະ. ເອົາ ເຮົາຊິເລີ່ມຂຽນເລີຍເນາະ ເຮົາຊິດຶງລະຫັດລູກຄ້າອອກມາເນາະ ເຮົາເທົ່າກັບເອົາໂລດກໍໄດ້ເນາະ ເທົ່າກັບແນວນີ້ກໍໄດ້ Enter ເນາະ ແລ້ວເຮົາກໍດຶງມາໂລດ ກໍໄດ້ຊື່ກັບອັນນີ້ເນາະ. ຕົວນີ້ກໍງວດມັນຢູ່ ມັນບໍ່ຕໍ່ກັນເນາະ ມັນບໍ່ຕໍ່ກັນ ຄໍລັມ ເຮົາກໍມາເອົາຢູ່ນີ້ງວດເນາະ ງວດ ຈຳນວນງວດເຂົາຊຳລະເຮົາເນາະ 10 ງວດ ແຕ່ລະຄົນເຮົາເຮັດໃຫ້ມັນເຫັນທໍ່ກັນເບິດເນາະ ງວດ ຄັນເຮົາປ່ຽນຢູ່ນີ້ ຕົວນີ້ມັນກໍຊິປ່ຽນໃຫ້ເຮົາຄືກັນເນາະ. ຄັນເຮົາປ່ຽນອັນນ່າ ສົມມຸດກູ້ 5 ລ້ານກີບ 10 ລ້ານກີບຈັ່ງຊີ້ 6 ລ້ານ 7 ລ້ານ 8 ລ້ານກໍຢ່າເນາະ ມັນກໍຊິປ່ຽນໃຫ້ເຮົາ. ເຮົາຂຽນເປັນໂປຣແກຣມເລີຍເນາະ ວັນທີກໍເທົ່າກັບວັນທີກູ້ຢືມ ສົມມຸດວ່າ ຄັນແມ່ນທະນາຄານກໍເລີ່ມປ່ອຍກູ້ເນາະ ສົມມຸດເຮົາກູ້ ສົມມຸດວ່າຈັ່ງຊີ້ເນາະ ທະນາຄານເພິ່ນປ່ອຍກູ້ ວັນທີ 1 ເດືອນ 1 ໝົດເນາະ ແຕ່ລະຄົນເນາະ. ສົມມຸດເຮົາຈະເຮັດໃຫ້ມັນເຫັນແຕກຕ່າງເອົາ ເຮົາກໍເອົາ 1 2 3 4 5 6 7 8 9 ເລີຍກໍໄດ້ເນາະ ວັນທີໃຫ້ມັນຕ່າງກັນເນາະ. ແນວນີ້ກໍໄດ້ເນາະ ເຮັດ ວັນທີເລີ່ມຊຳລະເດ້ ສົມມຸດວ່າທະນາຄານປ່ອຍໃຫ້ເຮົາກູ້ວັນທີ 1 ເດືອນ 1 ເນາະ ເລີ່ມຊຳລະ ເຮົາເລີ່ມຊຳລະຕ້ອງແມ່ນວັນທີ 1 ເດືອນ 2 ເນາະ ແມ່ນທີ່ເຂົາກໍຈະກຳນົດໃຫ້ເຮົາໄດ້ເປັນງວດເປັນເດືອນເນາະ ຊຳລະແຕ່ລະເດືອນເນາະ. ໄລຍະຊຳລະເຮົາ 10 ເດືອນ ເຮົາໃຊ້ຟັງຊັນ date ເນາະ DATEDIF ເອົາ date ເອົາຟັງຊັນ date ເນາະ ບໍ່ທັນຮອດ DATEDIF date ມັນຈະມີ argument ຢູ່ສາມຕົວເນາະ ມີ year month day ເນາະ ເຮົາກໍພິມ year ເຂົ້າໄປເລີຍເນາະ year ເຂົ້າໄປ ກົດແທັບເລີຍ year ຂອງຕົວນີ້ເນາະ ອັດວົງເລັບເນາະ ແລ້ວກໍຈຸດ ແລ້ວກໍ month ເນາະ year month day ເນາະ year month day month ເລີ່ມຊຳລະເນາະ ມັນຕ້ອງວັນທີ 1 ເດືອນ 2 ເນາະ ເລີ່ມ ເພາະເຂົາເລີ່ມປ່ອຍໃຫ້ເຮົາອັນນະ ວັນທີ ເດືອນ 1 ເນາະ ວັນທີ 1 ເດືອນ 1 ເຮົາຕ້ອງເລີ່ມຊຳລະວັນທີ 1 ເດືອນ 2 ເນາະ ຫ່າງຈາກນີ້ໄປ 1 ເດືອນເນາະ ເຮົາບວກ 1 ເຂົ້າໄປເນາະ ເອົາ month ນີ້ເນາະ ເອົາເດືອນບວກ 1 ມັນຈະເປັນເດືອນ 2 ເນາະ. ມັນທ້ວງຫຍັງບໍ່ ອັດວົງເລັບຫວາ ໂອ້ ຍັງ day ເນາະ day ໃສ່ ຍັງ day ເນາະ ມັນບໍ່ຄົບ day day ຂອງຕົວໃດ ຕົວ E6 ນີ້ເນາະ ອັດວົງເລັບ ມັນຊິເປັນວັນທີ 1 ເດືອນ 2 ເນາະ ຕົວນີ້ກໍທີ 2 ເດືອນ 2 3 ຈົນຮອດວັນທີ 9 ເນາະ ມີເກົ້າຄົນ. ສົມມຸດວ່າລູກຄ້າກູ້ນຳທະນາຄານມີເກົ້າລາຍການເນາະ ວັນທີໝົດກຳນົດເດ້ ໝົດກຳນົດ ເຮົາກັອບປີ້ເອົາຕົວນີ້ມາໂລດເນາະ ເຮົາມາເພສໃສ່ໂລດເນາະ. ຕົວນີ້ເຮົາກໍຊິບວກໃຫ້ໄລຍະເຮົາກູ້ແຫຼະເນາະ ຕົວນີ້ເນາະ ມັນຊິແມ່ນເດືອນ 11 ເນາະ ໝົດເນາະ ເດືອນ 11 2025 ເນາະ 10 ເດືອນນີ້ເນາະ. ເຮົາເລີ່ມກູ້ເດືອນໜຶ່ງເນາະ ເຮົາຈ່າຍໄປ 10 ເດືອນ ກໍເດືອນ 11 ເນາະ ພໍດີໝົດກຳນົດເນາະ ເຮົາຈ່າຍງວດສຸດທ້າຍ. ສົມມຸດວ່າວັນທີປັດຈຸບັນກໍທູເດໃສ່ໂລດເນາະ ທູເດໃສ່ເລີຍ ເອັນເຕີໄປເລີຍເນາະ ດັບເບິນກໍໄດ້ເນາະ ດຶງເຂົ້າສູດກໍໄດ້. ຈຳນວນງວດຕ້ອງຊຳລະນີ້ເດ້ ເຮົາຊິນັບໄດ້ແນວໃດວ່າ ແຕ່ມື້ກູ້ມາຈົນຮອດມື້ປັດຈຸບັນນີ້ເນາະ ມັນຊິຖືກຢູ່ຈັກງວດເນາະ ນັບມາໂລດແຫຼະ. ຄັນເຮົາໄລ່ເປັນມື້ເນາະ ເດືອນນີ້ເດືອນ 8 ເນາະ ເລີ່ມກູ້ວັນທີ 1 ເນາະ ເລີ່ມຊຳລະວັນທີ ເດືອນ 2 ເນາະ ເດືອນ 2 ມາຮອດເດືອນ 8 ນີ້ ມັນອາດຈະ 7 ເດືອນເນາະ ແຕ່ມັນບໍ່ທັນຮອດຄົບກຳນົດເດ້ເນາະ ມັນຫາຊິວັນທີ 2 ເດືອນ 8 ເນາະ ມັນຕ້ອງແມ່ນວັນທີ 1 ເດືອນ 9 ເນາະ ມັນຈຶ່ງຄົບ ອັນນ່າ 7-8 ເດືອນເນາະ. ສົມມຸດວັນທີ 1 ເດືອນ 9 ຂອງເດືອນ 9 ເຮົາບໍ່ທັນໄດ້ຊຳລະເນາະ ຄວາມໝາຍວ່າມັນບໍ່ທັນຮອດກຳນົດຫັ້ນນະເນາະ ມັນກໍຊິເປັນເຈັດເນາະ ມັນຊິບໍ່ແມ່ນແປດ. ສົມມຸດວ່າຕົວນີ້ມັນກໍຊິແມ່ນຫົກເນາະ ຄັນເຮົາໄລ່ຕາມມື້ນະ 2 ຮອດ 8 8 ລົບ 2 ເຫຼືອຫົກເນາະ. ສະນັ້ນເຮົາໃສ່ຟັງຊັນເອົາເລີຍ ເພື່ອຄວາມວ່ອງໄວເນາະ ເຮົາໃສ່ເດດດິບເນາະ ເດດດິບກໍຄືເວົ້າແຫຼະ ໄປໄລ່ພວກປີການປີຫຍັງຫັ້ນເນາະ ເຮົາເຮັດວິດີໂອຜ່ານໄປເນາະ ກໍຊິເຫັນເນາະ ເດດດິບຂອງຕົວນີ້ເນາະ ເຮົາຊິເອົາວັນທີເລີ່ມຊຳລະ ວັນທີນີ້ມາຫາວັນທີປັດຈຸບັນເນາະ ສົມມຸດວ່າເອົາຕົວນີ້ເນາະ ແລ້ວກະເຮົາຊິໃສ່ M ເນາະ ຄັນ M ມັນຈະໄລ່ເປັນເດືອນໃຫ້ເຮົາເນາະ ຢູ່ໃນເຄື່ອງໝາຍຄຳເວົ້າເນາະ ເດດດິບ E6 ເນາະ E6 ເຖິງ H6 ເນາະ ເຮົາຊິໃສ່ເດດດິບ ຕົວນີ້ ຕົວນີ້ເນາະ ເຮົາໃສ່ M ເນາະ ຢູ່ໃນເຄື່ອງໝາຍຄຳເວົ້າ ມັນຄືໂນເນມເນາະ. ເດດດິບ ໂອ້ຍ ໂຕ F ເນາະ ເປັນໂຕ T ເດດດິບ ມັນບໍ່ມີເນາະ ຂອງຊັ້ນ ມັນເຈັດງວດເນາະ ຕ້ອງຊຳລະເຈັດ ແຕ່ວ່າມັນບໍ່ທັນຮອດເຈັດເດ້ເນາະ ມັນຮອດແຕ່ຫົກ. ສະນັ້ນເຮົາຈະປ່ຽນເອົາເດືອນ ວັນທີເຮົາເລີ່ມຊຳລະແລ້ວເນາະ ເພິ່ນອະນຸຍາດໃຫ້ເຮົາສ່ຳນີ້ແລ້ວເນາະ ມັນກໍຊິຖືກຢູ່ຫົກງວດ ມັນບໍ່ທັນຮອດກຳນົດເນາະ ກໍຊິເປັນຫົກເນາະ ຫົກ ຕົວນີ້ກໍເປັນຫ້າເດ້ເນາະ ເພາະວ່າມັນບໍ່ທັນຮອດວັນທີເນາະ ວັນທີຕົວນີ້ກໍຫົກ ມື້ນີ້ວັນທີ 2 ເນາະ ພໍດີຮອດຫົກເນາະ. ສົມມຸດມື້ອື່ນກໍຜູ້ນີ້ກໍເປັນຫົກງວດເນາະ ໄລ່ໄປໄດ້ນີ້ເນາະ ເຮົາປ່ຽນວັນທີເນາະ ຄັນເຮົາເອົາວັນທີ 1 ຄືກັນໝົດ ມັນກໍຊິບໍ່ມີບັນຫາເນາະ ມັນກໍຊິໄລ່ຫົກມາຄືກັນເນາະ. ສະນັ້ນເຮົາມາປ່ຽນຢູ່ນີ້ວັນທີ 1 ໝົດເນາະ ສົມມຸດວ່າ ກັອບປີ້ມາເຮັດໃຫ້ມັນເຫັນແນວນີ້ກ່ອນເນາະ ຕົວນີ້ມັນກໍຊິປ່ຽນໃຫ້ເຮົາຄືເກົ່າເນາະ ມັນກໍຊິເປັນຫົກໝົດ ເຫັນບໍ່? ຕົວນີ້ກໍຊິເປັນວັນທີ 1 ໝົດເນາະ ເອົາໄດ້ແລ້ວເນາະ. ບັດນີ້ເຮົາຊິມານັບວ່າເຂົາຊຳລະເຮົາໄດ້ຈັກງວດແລ້ວເນາະ ຊຳລະໄດ້ຈັກງວດແລ້ວເນາະ ເຮົາຊິໃຊ້ຟັງຊັນເຂົາເນາະ ວິດີໂອກ່ອນໆເນາະ ເຮົາກໍເຮັດໄປໝົດແລ້ວເນາະ ຄາວອິບເນາະ ນັບແບບມີເງື່ອນໄຂເນາະ ຄາວອິບ ເຮົາຊິເອົາຊື່ ຫຼື ເອົາລະຫັດກໍໄດ້ເນາະ ເອົາຊື່ກໍໄດ້ເນາະ ເຮົາມາເອົາຢູ່ຖານຂໍ້ມູນເນາະ ເອົາຊື່ ຄລິກເອົາໝົດຄໍລັມນີ້ແຫຼະເນາະ ລັອກໄວ້ ກົດ F4 ເທື່ອໜຶ່ງເນາະ ແລ້ວກໍມາໃສ່ກັບຊື່ຕົວນີ້ເນາະ ຕົວນີ້ບໍ່ລັອກເນາະ ເຮົາຊິດຶງສູດລົງ ຊຳລະໄດ້ຫົກແລ້ວເນາະ ຊຳລະໄດ້ຫົກແລ້ວ. ຖ້າຫາກວ່າເຮົາລອງລຶບອອກສາມໂຕເນາະ ລຶບອອກສາມ ເຮົາສົມມຸດຜູ້ນີ້ບໍ່ທັນມາຊຳລະເນາະ ສາມຄົນນີ້ເນາະ ມັນກໍຊິເຫັນບໍ່ ເປັນຫ້າແລ້ວເນາະ ແຕ່ວ່າບໍ່ທັນໄດ້ຊຳລະເດ້ເນາະ. ສະນັ້ນເຮົາກະໄດ້ແນວນີ້ແຫຼະ ເຮົາກະມາ ເຂົາຊິຊ້າຊຳລະບໍ ເຮົາກະຊິເອົາໂຕນີ້ເນາະ ລົບໃຫ້ໂຕນີ້ເນາະ ເນາະ ໂຕໃດມັນເປັນສູນ ມັນກະຖືວ່າຊຳລະປົກກະຕິເນາະ ແມ່ນຕິ? ໂຕນີ້ນະຄ້າງເຮົາງວດໜຶ່ງແລ້ວນີ້ເນາະ ເຮົາຮູ້ແລ້ວເດ້ ຕິດລົບເນາະ ຮູ້ລະ ເປັນສູນ. ໃນກໍລະນີນີ້ເຮົາຊິມາເບິ່ງເນາະ ເຮົາຊິເຮັດໃຫ້ມັນເຫັນໝົດເນາະ. ໂຕນີ້ພັດບັງເອີນ ອັນນ່າ ຄົນຜູ້ນີ້ນະເນາະ ສ່ວນໜຶ່ງມາຈ່າຍກ່ອນເນາະ ເຮົາຊິເຮັດໃຫ້ມັນເຫັນຈ່າຍລ່ວງໜ້າອີກເນາະ. ໃນກໍລະນີນີ້ເນາະ ເຂົາຈ່າຍໄວ້ ເຂົາຊິບໍ່ຢູ່ ສົມມຸດວ່າເນາະ ເຮົາຊິກອບເອົາໂຕນີ້ມາເລີຍກໍໄດ້ເນາະ ກອບໝົດນີ້ເລີຍກໍໄດ້ ເອົາແນວນີ້ກໍໄດ້ ເຮົາຊິເຮັດໃຫ້ມັນເຫັນເນາະ. ເພຈແວລູ ເພຈຫຍັງກໍໄດ້ເນາະ. ໃນກໍລະນີນີ້ ເຫັນວ່າຜູ້ນີ້ຈ່າຍໄປເຈັດແຫຼະ ງວດຕ້ອງຊຳລະມີແຕ່ຫົກເນາະ ມັນຊິເກີນມາໜຶ່ງເນາະ ມັນຊິມີບວກໜຶ່ງ ລົບໜຶ່ງ ກັບສູນເນາະ. ຄັນເຂົາຈ່າຍໄວ້ສອງ ມັນກໍຊິເປັນສອງເນາະ. ສະນັ້ນ ທີ່ຄ້າງຊຳລະເຮົາເດ້ເນາະ ເຮົາຕ້ອງເອົາຈຳນວນງວດ ໄລຍະເຂົາຊິຊຳລະເຮົານີ້ເນາະ ໄລຍະເຂົານີ້ນະ ລົບໃຫ້ງວດທີ່ເຂົາໄດ້ຊຳລະເນາະ ຜູ້ນີ້ກໍຊິເຫຼືອສາມເນາະ ຜູ້ຈ່າຍກ່ອນນີ້ເດ້ ຜູ້ນີ້ກໍເຫຼືອສີ່ ຜູ້ນີ້ຄ້າງງວດໜຶ່ງກໍຊິເຫຼືອຫ້າເນາະ ຈ່າຍແຕ່ຫ້າງວດເດ້ ງວດຊຳລະຕ້ອງຫົກເນາະ. ອັນນີ້ແມ່ນຄິດໄລ່ງວດເນາະ ຄິດໄລ່ງວດ ເຮົາໄດ້ແນວນີ້ແຫຼະ ເຮົາມາແຈ້ງ ເຮັດຂໍ້ຄວາມແຈ້ງເຕືອນອີກເນາະ. ເຮົາໃຊ້ if ເຂົ້າໄປຊ່ອຍເນາະ if ມັນຂຽນໄດ້ຫຼາຍໂປຣແກຣມເນາະ ຂຽນເປັນໂຄງການແນວໃດກໍໄດ້ if ຕົວນີ້ເນາະ ເຮົາຊິເອົາຫ້ອງຊຳລະຊ້າເນາະ if ຖ້າຫາກຕົວນີ້ໃຫຍ່ກວ່າສູນເນາະ ມັນມີແຕ່ສູນກັບສູນກັບອັນນ່າ ຕົວນີ້ໃຫຍ່ກວ່າສູນກໍໃຫ້ມັນບອກວ່າແນວໃດເນາະ ຢູ່ໃນເຄື່ອງໝາຍຄຳເວົ້າເນາະ. ຖ້າບໍ່ແມ່ນເດ້ ໃຫ້ມັນບອກວ່າແນວໃດເນາະ. ຖ້າມັນໃຫຍ່ກວ່າສູນ ເຮົາຊິບອກວ່າແນວໃດ ຖ້າມັນໃຫຍ່ກວ່າສູນນະ ເຮົາຊິໃຫ້ມັນບອກວ່າຕົວນີ້ເນາະ. ເຮົາບໍ່ໃສ່ if else ເນາະ ເຮົາໃສ່ if ອັນນີ້ກໍໄດ້ ໃສ່ if else ກໍໄດ້ເນາະ. ເຮົາ if ອີກເນາະ ຖ້າຕົວນີ້ນະ ນ້ອຍກວ່າສູນ ເຮົາຊິໃຫ້ມັນບອກວ່າແນວໃດ ກໍວ່າໄປເນາະ ຢູ່ໃນເຄື່ອງໝາຍຄຳເວົ້າ. ແລ້ວກໍ if ອີກ ຄັນ if else ມັນຈະບໍ່ມີ if ອີກເນາະ ຄືເຮົາເຮັດໃຫ້ເບິ່ງຫັ້ນແຫຼະ ຜ່ານມາເນາະ. ໄປຍ້ອນເບິ່ງທາງຫຼັງກໍໄດ້ ຕົວນີ້ເນາະ ນ້ອຍກວ່າສູນ ຕົວນີ້ມັນແມ່ນຫຍັງ? ອັນນີ້ເທົ່າກັບສູນເນາະ ເທົ່າກັບສູນ ຢູ່ໃນເຄື່ອງໝາຍຄຳເວົ້າເນາະ ແລະ ຕົວນີ້ນ້ອຍກວ່າສູນ ຢູ່ໃນເຄື່ອງໝາຍຄຳເວົ້າເນາະ. ເຮົາຊິໃຫ້ມັນບອກວ່າແນວໃດຕົວນີ້ ຈ່າຍກ່ອນເນາະ ກໍບອກວ່າຊຳລະລ່ວງໜ້າກໍໄດ້ເນາະ ເວົ້າແບບສັບບັນຊີເນາະ ຊຳລະລ່ວງໜ້າ ຈ່າຍໄວ້ເດ້ເນາະ ກໍລ່ວງໜ້າເດ້ເນາະ. ຕົວນີ້ມັນເທົ່າສູນກໍບອກວ່າຊຳລະປົກກະຕິເນາະ ຊຳລະປົກກະຕິ ເຮົາຈັກວ່າແນວໃດກໍວ່າເນາະ ໃຫ້ມັນເຂົ້າກັບເນື້ອໃນເຮົາແຫຼະ ປົກກະຕິເນາະ. ແລະ ຕົວນີ້ເດ້ ກໍຊິໃຫ້ມັນບອກວ່າຄ້າງຊຳລະເນາະ ນ້ອຍກວ່າສູນ ນ້ອຍກວ່າສູນນີ້ ເຮົາບອກໃຫ້ມັນເປັນຕົວເລກເລີຍເນາະ ໃຫ້ມັນເປັນຕົວເລກເນາະ ແລ້ວເຮົາຈຶ່ງໄປຟໍແມັດເອົາເນາະ. ນ້ອຍກວ່າສູນກໍໃຫ້ມັນເປັນຕົວນີ້ເນາະ ເປັນໂຕມັນເອງເລີຍເນາະ. ມັນຊິອ່ານໃຫ້ເຮົາເນາະ ເຫັນບໍ່? ຕົວນີ້ກໍຊິເປັນຊຳລະລ່ວງໜ້າເນາະ. ຄັນນ້ອຍກວ່າສູນມັນຊິເປັນຕົວນີ້ເນາະ. ສະນັ້ນເຮົາມາຟໍແມັດເຊວຢູ່ນີ້ເນາະ ຟໍແມັດເນາະ ເຮົາຊິໃສ່ບ່ອນນຳເບີນີ້ ເຮົາຊິໃສ່ຄັສຕອມເນາະ ບໍລິການນີ້ເຮັດເອງເອົາເນາະ. ເຮົາຊິໃສ່ວ່າຄ້າງຊຳລະເນາະ ຢູ່ໃນເຄື່ອງໝາຍຄຳເວົ້າເນາະ ຄ້າງຊຳລະ ໃສ່ເລກສູນ ແລ້ວກະໃສ່ງວດເຂົ້າໄປເນາະ. ໃສ່ວົງເລັບປິດເປີດກ່ອນ ແລ້ວຈຶ່ງໃສ່ຢູ່ໃນເຄື່ອງໝາຍຄຳເວົ້າເນາະ. ວ່າຄ້າງຊຳລະເນາະ ຄ້າງຊຳລະ ຕົວນີ້ງວດເນາະ ງວດໃສ່ຕົວງໍເລີຍເນາະ ເອົາຕົວງໍເລີຍກໍໄດ້ ເຂົ້າໃຈ ຫຼືວ່າຂຽນເປັນງວດເລີຍເອົາ. ກໍໄດ້ ບໍ່ມີບັນຫາເນາະ. ໂອເຄໄປເນາະ ເຮົາດັບເບິນລົງມາເບິ່ງ ເຫັນບໍ່? ຕົວນີ້ມັນກໍຊິເປັນຄ້າງຊຳລະເນາະ ເນາະ. ສະນັ້ນເຮົາຊິໃສ່ conditional formatting ເນາະ ເພື່ອໝາຍສີໃຫ້ມັນເນາະ ໝາຍສີໃຫ້ມັນ. ເຮົາຊິມາໂຮມເນາະ ແລ້ວໄປອັນນ່າ ໂຮມ ໄປ conditional formatting ເນາະ ຢູ່ນີ້ເນາະ. ແລ້ວເຮົາກໍມາອັນນ່າ highlight cell row ເນາະ ແລ້ວກໍມາ equal to ເນາະ. ເຮົາຊິຂຽນໃສ່ເລີຍກໍໄດ້ເນາະ ຕົວນີ້ເນາະ. ຄັນເຮົາບໍ່ຢາກຂຽນ ເຮົາ copy ມາກ່ອນເນາະ copy ໄວ້ກ່ອນ. ຊຳລະລ່ວງໜ້າ copy ເນາະ ແລ້ວກໍໄປໂຮມ conditional formatting ເນາະ highlight cell row ແລ້ວກໍມາເລື່ອງມາ equal to ເນາະ. ເຮົາມາເພສໃສ່ເລີຍເນາະ ຊຳລະລ່ວງໜ້າ. ເຮົາກໍ custom font ເນາະ custom format ເນາະ. ເຮົາຊິໃຫ້ມັນເປັນຕົວໜັງສືສີຫຍັງເນາະ ສົມມຸດວ່າຂຽວໆ ເຂັ້ມໆ ໜາໆເນາະ ເຂັ້ມໆ ໜາໆ ແລ້ວກໍ fill ສີຫຍັງເຫຼືອງໆ ໃຫ້ມັນເຂົ້າກັນເນາະ ກ່ຽວກັບເຫຼືອງເນາະ. ໂອເຄ ມັນຊິເປັນແນວນີ້ເນາະ. ເບິ່ງແນວນີ້ເນາະ ມັນກໍຊິເປັນແນວນີ້. ແລະ ຕົວນີ້ເດ້ ປົກກະຕິເດ້ ເຮົາກໍຊິໃຫ້ມັນເປັນໂຕສີຫຍັງ? ປົກກະຕິກໍຖືວ່າຕຽມຊິຈ່າຍໄປ ເຮັດຄືໄຟແດງໄຟຂຽວເນາະ ເຮົາຊິເຮັດແນວນີ້ເນາະ ໄຟແດງໄຟຂຽວ. Copy ແລ້ວມາ highlight cell row ເນາະ ເອົາໄປ conditional formatting ເນາະ ແລ້ວກໍມາ ເຮົາໄປເຂົ້າອັນນີ້ບໍ່ໄດ້ເນາະ ມັນຕ້ອງໄປ highlight cell row ເນາະ equal to ແລ້ວກໍມາເພສໃສ່ເນາະ ເພສໃສ່ ແລ້ວກໍໄປ format ເນາະ custom ຄືເກົ່າ. ແລ້ວເຮົາຊິ fill ຫຍັງ ພື້ນຊິເອົາສີແນວນີ້ກໍໄດ້ເນາະ ໄຂ່ໆໜ້ອຍໜຶ່ງເນາະ. ຕົວໜັງສືຫຍັງ ອາດຈະເອົາສີເຫຼືອງໆເນາະ ຕຽມແລ້ວເນາະ ຄືໄຟແດງແລ້ວເນາະ ໄຟແດງໄຟຫຍັງກະ ໄຟຂຽວກໍຜ່ານເນາະ ຜ່ານ. ໂອ້ ມັນບໍ່ຢາກເຫັນເນາະ ອັນນີ້ເອົາໄປແກ້ໄຂກ່ອນເນາະ ໄປແກ້ໄຂກ່ອນ ໄປໂຮມ ຕົວໜັງສືມັນຢາກອັນນັ້ນ ເຮົາຈະເອົາສີໃໝ່ໃສ່ເນາະ ໄປ manage row ເນາະ manage row ເຮົາກໍມາແກ້ໄຂ edit row. ຕົວນີ້ເຮົາຊິໄປ format ເນາະ ເປັນພື້ນ ເອົາພື້ນສີ fill ເນາະ ສີ fill ເອົາສີຊອກໆ ເບິ່ງ ມັນຈຶ່ງເຂົ້າກັນເນາະ ຄຶ້ມໆເລີຍເນາະ ຈຶ່ງຊິເຂົ້າກັນເນາະ. ໂອເຄໄປເລີຍ. ໂອ້ ເຮົາມາເອົາຕົວນີ້ເນາະ ທຳມະດາມັນຕ້ອງຕົວນີ້ undo ກ່ອນເນາະ. ຕົວນີ້ Home Conditional Formatting ເນາະ ເຮົາເອົາຜິດອັນເນາະ Manage Row ຕົວນີ້ເນາະ ເອົາໄປເອົາຕົວໜຶ່ງ ຕົວນີ້ເນາະ Format ສີຊອກໆ ຊອກ ໂອເຄເລີຍໂລດເນາະ ເນາະ ມັນຈຶ່ງຊິເຫັນເນາະ. ແລະ ຕົວນີ້ເດ ຕົວນີ້ເດ ເຮົາຊິໃສ່ເປັນສີແດງໆເນາະ ເຮົາຊິມາຂຽນສູດໃສ່ໄດ້ເນາະ Conditional Formatting ຄືເກົ່າເນາະ. ຕົວນີ້ເຮົາຊິໃສ່ New Row ເນາະ ເຮົາຊິໃສ່ຟັງຊັນ ເຮົາຊິຂຽນຢູ່ນອກກ່ອນກໍໄດ້ເນາະ ແລ້ວ copy ໄປໃສ່ເນາະ ຫຼືວ່າຂຽນຢູ່ໃນນີ້ເລີຍກໍໄດ້ເນາະ ບໍ່ມີບັນຫາເນາະ. ຂຽນຢູ່ນອກນີ້ກໍໄດ້ ແລ້ວກໍ copy ໄປໃສ່ໃນນີ້ເນາະ. ເຮົາຊິຂຽນເລີຍເນາະ ເຮົາຂຽນເທົ່າກັບ sum if ເລີຍ ເຮົາຊິໃສ່ sum if ເນາະ sum if sum if ຕົວໃດເນາະ ກໍຊິແມ່ນຕົວນີ້ແຫຼະເນາະ ຕົວນີ້ແຫຼະເນາະ ຫ້ອງນີ້ແຫຼະເນາະ ຫ້ອງໂຕມັນເອງແຫຼະເນາະ. ຢູ່ໃນອັນນີ້ເຮົາຂຽນຢູ່ໃນ formula ນີ້ ມັນຈະລັອກ string ໃຫ້ເຮົາເລີຍເນາະ dollar sign ເນາະ ຕົວ S ເນາະ ຈຸດ ແລ້ວກໍເອົາໂຕມັນນີ້ເນາະ. ຕົວນີ້ເຮົາບໍ່ລັອກເນາະ ເຮົາປົດລັອກອອກ ກົດ F4 ມັນລັອກໃຫ້ເຮົາເດ້ເນາະ ລັອກທັງຄໍລັມທັງຫຍັງ ເຮົາປົດແຕ່ແຖວອອກກໍໄດ້ເນາະ ຫຼືວ່າປົດໝົດກໍໄດ້ ເຮົາບໍ່ໄດ້ copy ໄປຂວາໄປຫຍັງໃດເນາະ ໄປຊ້າຍໄປຂວາເນາະ ແລ້ວກໍເອົາທັງໝົດນີ້ເນາະ. ຕົວນີ້ມັນຕ້ອງນ້ອຍກວ່າສູນເນາະ ແມ່ນຕິ ມັນຕິດຄ່າລົບແຕ່ທາງໜ້າ ເຫັນບໍ່ ລົບຄ້າງຊຳລະໜຶ່ງເນາະ ນ້ອຍກວ່າສູນ ໂອ້ຍ ມັນອອກມາເລີຍເນາະ ເອົາຟອກເລີຍເນາະ ຟອກ ເຮົາຊິເອົາຕົວໜັງສືສີແດງໆເນາະ. ໂອ້ ຈະຕິດໄປແລ້ວເນາະ ຈະຕິດໄປແລ້ວ ບັດນີ້ fill ເຮົາຊິເອົາສີໃດແດ່ ເຮົາຊິມາເອົາ effect ກໍໄດ້ເນາະ effect ໃສ່ສອງສີເນາະ. ເອົາຕົວນີ້ແດງໆ ເອົາຕົວນີ້ຈາງໆເນາະ ທາງກາງມັນ ໃຫ້ມັນເຫັນຕົວໜັງສືແດງໆເນາະ ໃຫ້ມັນທ້ວງເອົາເນາະ. ໂອເຄ ເອົາເບິ້ນມາເບິ່ງເນາະ. ຄ້າງຊຳລະໜຶ່ງງວດເນາະ. ໄປເບິ່ງມັນຂຽນສູດແນວໃດ. ໄປແກ້ໄຂສູດເບິ່ງ ເບິ່ງສູດເນາະ. ໂອ້ຍ sum if ເປັນໂຕອັນນີ້ FG ມັນຕິດກັນເນາະ ໄປເບິ່ງເນາະ. ໂອເຄ ໄປເລີຍເນາະ. ກໍຊິໄດ້ເນາະ. ຮຽກວ່າຕິດໄຟແດງແລ້ວມີບັນຫາເລີຍເນາະ ຄ້າງຊຳລະເຂົາໄດ້ຊ້າແລ້ວເນາະ. ໂອເຄ ມັນເຫັນມາສາມເງື່ອນໄຂແລ້ວເນາະ. ເຮົາເຮັດສ້າງເງື່ອນໄຂໃຫ້ມັນອັນນີ້ເນາະ. ເຮົາເບິ່ງແຈ້ງເຕືອນສອງ ມັນຊິໝົດກຳນົດນີ້ ມັນຕ້ອງເອົາວັນທີຕົວນີ້ເນາະ ມາຫາວັນທີຕົວນີ້ເນາະ. ເຮົາຊິເຮັດແນວໃດເນາະ? ເຮົາຊິໃສ່ວ່າ ເຮົາຊິເອົາ if ເຂົ້າໄປເນາະ if ເຂົ້າໄປຂຽນ ໃຜຖະໜັດສູດໃດກໍຂຽນ ມັນມີຫຼາຍວິທີເນາະ. if ຖ້າຕົວນີ້ ວັນທີຕົວນີ້ນະ ໃຫຍ່ກ່ອນວັນທີຕົວນີ້ມາເນາະ ໃຫຍ່ກ່ອນວັນທີ ອັນນ່າ ໝົດກຳນົດເນາະ ໝົດກຳນົດ. ຕົວນີ້ມັນຄ່ອຍລັນໄປໄດ້ຮອດເດືອນ 11 ເນາະ. ຄັນມັນເກີນວັນທີ 1 ເດືອນ 11 ໄປແລ້ວ ມັນກໍຖືວ່າມັນໄລ່ເກີນໄປເນາະ. ກໍຊິໃຫ້ມັນບອກວ່າແນວໃດ? ຄັນມັນໃຫຍ່ກວ່າຕົວນີ້ ກໍຊິໃຫ້ມັນບອກວ່າ ເອົາຕົວນີ້ລົບຕົວນີ້ກໍໄດ້ເນາະ ຫຼືວ່າເອົາຕົວນີ້ລົບຕົວນີ້ ໃຫ້ມັນຕິດຄ່າລົບກໍໄດ້ ເອົາຕິດຄ່າບວກກໍໄດ້ເນາະ ຕິດຄ່າບວກກໍໄດ້. ຕິດຄ່າບວກມັນກໍຊິບໍ່ຕິດລົບ ແລ້ວມັນຈະເອົາຕົວນີ້ຊະ ລົບໃຫ້ຕົວນີ້ ເອົາຕົວນ້ອຍລົບໃຫ້ຕົວໃຫຍ່ ໃຫ້ມັນຕິດຄ່າລົບຊະ ມັນຈັ່ງຊິບໍ່. ຄັນບໍ່ແມ່ນກໍຊິໃຫ້ມັນບອກວ່າແນວໃດກໍໄດ້ເນາະ. ເອົາກູດກໍກູດໂລດເນາະ ເອົາດີ ຍັງດີຢູ່ ຍັງບໍ່ທັນໝົດກຳນົດ ສົມມຸດວ່າຈັ່ງຊີ້ເນາະ ເຕີໄປປັບເນາະ ມັນຊິກູດໝົດເລີຍເນາະ. ກໍຕົວນີ້ເຮົາກໍຊິໝາຍສີໃຫ້ມັນນີ້ເນາະ ໝາຍສີ ເຮົາຊິເອົາກູດນີ້ໃຫ້ມັນເປັນສີຫຍັງ ສົມມຸດວ່າມັນດີ ມັນງາມເນາະ ສີໃສໆ ງາມໆ ໄປ Home Conditional Formatting ເນາະ ແລ້ວກໍມາໄປ Highlight Cell Rule ເນາະ Highlight Cell Rule Equal to ເນາະ ຄືເອົາ ຫຼືວ່າຊິ fill ຕາມອັນນີ້ເລີຍກໍໄດ້ ເອົາ ເລືອກເອົາສີຢູ່ນີ້ເລີຍກໍໄດ້. Equal to Highlight Cell Rule Equal to ໂອ້ຍ ມັນໄປຄລິກຫຍັງໄວ້ແທ້ ນີ້ເນາະ ເຮົາຊິເອົາສີຢູ່ນີ້ເລີຍເນາະ ວິຕາມິນ equal to ໂລເອົາພວກແນວນີ້ກໍໄດ້ເນາະ. ໄປ equal to ເລີຍ ເອົາ ເພດໃສ່ເລີຍ ເລືອກເອົາເອງເນາະ ເອົາມັກສີແນວໃດກໍເຮັດເອົາ. fill ເອົາສີນີ້ກໍໄດ້ເນາະ ສີແບບມັນເລີຍກໍໄດ້ເນາະ. ສີແບບມັນ ແລ້ວກໍເອົາສີແນວນີ້ກໍໄດ້. ເອົາ ກໍມາເອົາຕົວໜັງສືມັນກວດມັນອັນນັ້ນ ສີຂຽວໆຊະ ສີຫຍັງຟ້າໆຊະ. ກໍຊິເປັນສີຟ້າ. ໃນກໍລະນີນີ້ ວັນທີ ຖ້າວັນທີຕົວນີ້ເຮົາໃສ່ວັນທີ 2 3 4 5 ກໍໄດ້ເນາະ. ເຮົາຊິໃສ່ເດືອນ 11 ມັນຕ້ອງເອົາເດືອນຂຶ້ນກ່ອນເນາະ ວັນທີ 5 ສົມມຸດວ່າ 2025 ຕົວນີ້ມັນຊິຕິດລົບ 4 ເຮົາແລ້ວເນາະ ເກີນໄປ 4 ມື້ເນາະ ເກີນໄປ 4 ເນາະ ເກີນໄປ 4 ມື້ ສົມມຸດຍົກຕົວຢ່າງຊື່ໆເດີ ແຕ່ວ່າຄັນເຮັດແທ້ເນາະ ອັນນີ້ເຮົາໄລ່ໃຫ້ເບິ່ງນີ້ເນາະ ເກີນໄປ 4 ມື້ເນາະ ຖ້າວ່າເກີນກຳນົດເນາະ ເກີນກຳນົດທີ່ວ່າເຂົາຍັງຄ້າງເຮົາເດ້ເນາະ ເຂົາຍັງຄ້າງຊຳລະເຮົາເນາະ. ບັດນີ້ຄັນມັນຕິດແນວນີ້ເນາະ ເຮົາຊິຂຽນສູດໃສ່ອັນນ່າ ແບບເກົ່າເນາະ. ຕົວນີ້ເຮົາຊິ format ກ່ອນເນາະ ຟໍແມັດ ແລ້ວຈຶ່ງຂຽນສູດເນາະ. ເຮົາກໍຊິໃສ່ຕົວນີ້ບອກວ່າ R0 ແລ້ວກໍເຄື່ອງໝາຍວ່າຄ້າງຊຳລະເນາະ ຄ້າງຊຳລະ ຕົວນີ້ຢູ່ໃນນີ້ເນາະ ເຄື່ອງໝາຍ ເຮົາຂຽນຢູ່ໃນວົງເລັບນີ້ເນາະ ວົງເລັບຢູ່ໃນເຄື່ອງໝາຍຄຳເວົ້າເນາະ. ເອົາ ງວດເນາະ ງວດ ແລ້ວກະຕົວນີ້ກໍແມ່ນຄ້າງຊຳລະເນາະ ຄ້າງຊຳລະເນາະ. ໂອເຄເນາະ ເຫັນບໍ່ ມັນຕິດລົບ 4 ແລ້ວເນາະ ເອົາເບິ້ນລົງມາເລີຍເນາະ. ກໍລະນີນີ້ເຮົາກໍມາຂຽນສູດອີກເນາະ ຂຽນຢູ່ນອກໃຫ້ເບິ່ງເລີຍເນາະ. ເອົາ ເທົ່າກັບຊຳອິບເນາະ ຊຳອິບຕົວໃດ ຕົວນີ້ເນາະ ເນາະ ເຮົາລັອກເນາະ ລັອກພື້ນທີ່ຄົ້ນຫາເນາະ ຕົວນີ້ບໍ່ລັອກກໍໄດ້ເນາະ ແລ້ວກໍຕົວນີ້ເນາະ ລັອກອີກ ອັດວົງເລັບນ້ອຍກວ່າສູນເນາະ. ເຫັນບໍ່ ມັນຊິເປັນທຣູເນາະ ເປັນຈິງແລ້ວເນາະ ຕົວໃດນ້ອຍມັນຊິເປັນຈິງເດ້ ຕົວນີ້ມັນກໍຊິວ່າບໍ່ແມ່ນເລີຍເນາະ ຟໍເດ້ ເຫັນບໍ່. ສະນັ້ນເຮົາກັອບຕົວນີ້ເຂົ້າໄປເລີຍເນາະ ເອົາມາໂຮມແລ້ວ ຄອນໂທຣ ຊີ ເນາະ ຟໍແມັດຕິງເນາະ ໄປອັນນັ້ນ ນິວຣູ ໄປຟໍມູລາເນາະ ຄລິກສູດໃສ່ເນາະ ແລ້ວກໍຟອກໂລດແຫຼະ ເອົາມາກຟິວແນວໃດ ຟິວແດງໆ ຕົວໜັງສືມັນຊິບໍ່ນັ້ນອີກເນາະ. ລອງເບິ່ງເນາະ ຄຶ້ມແລ້ວ ມືດຕຶບແລ້ວແດງເນາະ. ຟອນກໍເອົາສີແບບແນວນີ້ບໍ ໃຫ້ມັນແນວນີ້ແດ່ເນາະ ເພາະວ່າເຫັນຈາງໆໄປ ໜາໆເດ້. ເອົາ ໂອເຄ ເຫັນບໍ່? ໂອ້ ເຮົາມາຂຽນໃສ່ຫ້ອງນີ້ເນາະ ເນາະ ມັນກໍຊິເປັນສີຢູ່ຫ້ອງນີ້. ສະນັ້ນເຮົາຂຽນຢູ່ນີ້ເນາະ ເຮົາກັອບປີ້ສູດເນາະ ເຮັດໃໝ່ອີກກໍໄດ້ເນາະ. ເອົາ ໂອເຄ ເຮັດຫຼາຍກໍຮູ້ຫຼາຍເນາະ. ກັອບປີ້ແລ້ວມາບີບຄັດໃສ່ນີ້ເນາະ ແລ້ວກໍໄປໂຮມ ໄປນິວໂຣເນາະ ແລ້ວກໍໄປຢູສຟໍມູລາເນາະ ສູດເນາະ ເປີດຟິວ ຟອນນີ້ເອົາສີຄືວ່າແລ້ວເນາະ ຕົວນີ້ເຂັ້ມໆໜ້ອຍໜຶ່ງເນາະ ຟິວແດງໆ ຄຶ້ມໆເລີຍເນາະ ປຶບ ໂອ້ຍ ເປັນຫຼົງຄລິກອອກໄວເລີຍເນາະ. ຂໍອະໄພເນາະ ມັນຢາກໄວ ເຮັດໃໝ່ກໍໄດ້ ເຮັດຫຼາຍໄດ້ຫຼາຍເນາະ. ແດງແນວນີ້ກໍໄດ້ເນາະ ຕົວໜາໆເນາະ ໜາໆ ຕົວອຽງກໍໄດ້ ຕົວໃດໆກໍໄດ້ ເລືອກເອົາເນາະ. ໂອເຄ ກໍຊິໄດ້ແນວນີ້ເນາະ. ອັນນີ້ກໍລຶບຖິ້ມເລີຍກໍໄດ້ເນາະ. ລຶບເລີຍ ເຮົາໄປຝັງສູດເຂົ້າໄປເນາະ. ອັນນີ້ແມ່ນຄິດໄລ່ຈຳນວນງວດ ເພື່ອຕິດຕາມລູກຄ້າແຕ່ລະຄົນເນາະ ໃນກໍລະນີບັນຊີຂອງທະນາຄານເນາະ. ສົມມຸດສະຖາບັນເຮົາເປັນສະຖາບັນເນາະ ເຮົາກໍຕ້ອງເຮັດບັນຊີຕິດຕາມແຫຼະ ຜູ້ໃດຈ່າຍຄ້າງເຮົາແນວໃດ ໃຫ້ມັນຮູ້ໝົດເນາະ ຜູ້ໃດຈ່າຍແນວໃດແນວໃດເນາະ ໃຫ້ມັນຮູ້ໝົດ ແລ້ວເຮັດເມັດເຊັດບອກອີກ. ເຮົາເບິ່ງຢູ່ນີ້ເຮົາກໍຮູ້ເດ້ເນາະ ແຕ່ເຮັດເມັດເຊັດບອກເຮົາກໍຮູ້ອີກເນາະ. ມັນຊິຄັກກ່ອນກັບເບິ່ງທຳມະດາເນາະ ວ່າຄ້າງໄວ້ນີ້ເນາະ ຂຽນໃສ່ກໍເປັນສີສັນເນາະ ເຮັດ. ວິດີໂອນີ້ຈົບສ່ຳນີ້ເນາະ ວິດີໂອໜ້າຊິຊອກວິທີໃໝ່ໆມາໃຫ້ເບິ່ງເນາະ ຂຽນສູດໃໝ່ໆໃຫ້ເບິ່ງອີກເນາະ. ອັນນີ້ແມ່ນຕິດຕາມດອກເບ້ຍເນາະ ຕິດຕາມຈຳນວນລູກຄ້າທີ່ມາຊຳລະເງິນກູ້ເງິນຫຍັງຫັ້ນແຫຼະ ກໍເບິ່ງໄດ້ເນາະ. ສົມມຸດເຮົາຢາກໄດ້ຕົ້ນທຶນເນາະ ຢາກໄດ້ຕົ້ນທຶນ ເຮົາກໍເອົາມາເຮັດບັນຊີສັງລວມເນາະ. ອັນນີ້ເຮົາເຮັດວິທີຄິດໄລ່ເບິ່ງເນາະ. ສົມມຸດເຮົາຢາກເບິ່ງດອກ ໄດ້ຕົ້ນໄດ້ດອກເທົ່າໃດເນາະ ຕົ້ນທຶນເນາະ ລວມ ເຮົາຢາກເບິ່ງເນາະ ເບິ່ງສາມ ເຮັດໃຫ້ເບິ່ງໜ້ອຍໆເນາະ. ເຮັດໃສ່ນີ້ຊະ ຂອງແຕ່ລະຄົນເນາະ. ເຮັດ value ໄປເນາະ. ເຮົາບໍ່ມີບັນຫາ ເຮົາໃສ່ສູດ sum if ແລ້ວເນາະ sum ແບບມີເງື່ອນໄຂເນາະ. ກົດແທັບເລີຍເນາະ sum if ເຮົາຊິເອົາລະຫັດກໍໄດ້ເນາະ ລະຫັດກໍໄດ້ເນາະ. ລັອກແລ້ວເນາະ ຈຸດ ແລ້ວກະໃສ່ກັບລະຫັດຕົວນີ້ເນາະ ຈຸດ ຂຶ້ນຈ້ຳບໍ່ໄດ້ເນາະ ແລ້ວກໍມາໃສ່ກັບເງິນໂລດເນາະ. ໃສ່ກັບເງິນ ໂອ້ ຕົວນີ້ຄັບ ມັນຕັດອອກເນາະ ມັນຕັດອອກເນາະ ຈະເອົາຕົວນີ້ເນາະ. ຄວາມສູງມັນຕ້ອງທໍ່ກັນເນາະ ເຮົາຊິລັອກແຕ່ແຖວ ເຮົາດຶງສູດເນາະ 10 48576. ມັນກໍຊິໄດ້ເງິນເນາະ. ໄດ້ເງິນເນາະ. ຟໍແມັດໃຫ້ມັນເປັນຫົວໜ່ວຍ ບັນຊີເນາະ. ເຮົາດຶງມາເລີຍເນາະ. ເຮົາລັອກ ຄໍລັມ F ຕົວນີ້ມັນຕ້ອງແມ່ນ G ເນາະ. ມັນເຊວມັນຕົກເນາະ ມັນຊິອັນນັ້ນ ເຮົາຕ້ອງເອົາຄວາມສູງມັນແບບດຽວກັນເນາະ ຕົວນີ້ເນາະ ລະຫັດ ລັອກ 10 8576. ຕົວນີ້ເຮົາຕ້ອງລັອກອັນຄໍລັມເນາະ ໃຫ້ມັນຈຶ້ງໄວ້ ບາງໜຶ່ງມັນເຄື່ອນເນາະ. ເອັນເຕີ ຢູ່ຫ້ອງນີ້ກໍບາງໜຶ່ງ ໂອ້ຍ ເຮັດໃໝ່ sum if ສົມມຸດເຮົາສັງລວມເບິ່ງເງິນເບິ່ງຫຍັງພ້ອມເນາະ. ແນວນີ້ຊະ ລະຫັດເລີຍເນາະ 1048576 ໃສ່ກັບຕົວນີ້ເນາະ. ຕົວນີ້ເຮົາລັອກຄໍລັມເນາະ ກົດ F4 ສາມເທື່ອ ແລ້ວກໍມາໃສ່ກັບຈຳນວນເງິນເນາະ. ຕົວນີ້ລັອກແຕ່ແຖວເນາະ ກົດ F4 ສອງເທື່ອ 048576 ເອົາ ຕົວນີ້ບໍ່ມີຈຸດອີກເນາະ ນີ້ສາມ ສີ່ 048576. ໂອ້ sum if ສອງອັນ ເປັນ sum if ເນາະ ແຍ່ເນາະ ແນວນີ້ເນາະ. ໄດ້ເນາະ ແນວນີ້ເນາະ ເນາະ. ເຮົາກໍດຶງລົງມາເລີຍເນາະ ເຂົາຈ່າຍ ເຮົາຊິລວມດອກເທົ່າໃດເນາະ ເຮົາຢາກເບິ່ງດອກ ເຮົາກໍລວມຊ້ຳໂລດແຫຼະເນາະ ເກັບຕົ້ນໄດ້ເທົ່າໃດເນາະ ເນາະ. ເຮົາປ່ອຍອອກໄປເທົ່າໃດເດ້ເນາະ ເຮົາກໍຮູ້ ເຮົາກໍຊ້ຳເອົາຢູ່ນີ້ເນາະ ຢູ່ນີ້ເຮົາກໍເບິ່ງ ເຮົາກໍຊ້ຳວ່າໂຕຈຳນວນປ່ອຍອອກໄປເທົ່າໃດເທົ່າໃດ ເຮົາເກັບຄືນໄດ້ເທົ່າໃດ ຕົ້ນທຶນນະເນາະ. ສົມມຸດວ່າຈັ່ງຊີ້ ເຮົາເຮັດເນາະ ອັນນີ້ເຮົາເຮັດແຕ່ວິທີຄິດໄລ່ຈຳນວນງວດເນາະ ຊອກຫາຈຳນວນງວດທີ່ລູກຄ້າຄ້າງເຮົາເນາະ. ເຮົາຢາກຮູ້ເດ້ເນາະ ຕິດຕາມເຂົາເນາະ ປົກກະຕິ ຕົວນັ້ນບັນຊີ ຕົວເງິນຕົວນັ້ນຈັ່ງໄປວ່າກັນເນາະ. ວິທີເອົາເງິນອອກມາ ເຮົາເກັບຕົ້ນທຶນຄືນໄດ້ສ່ຳໃດແລ້ວເນາະ ດອກເຮົາຊິໄດ້ສ່ຳໃດເນາະ ເນາະ. ອັນນີ້ແມ່ນວິທີຄິດໄລ່ເນາະ ຊອກຫາເປັນຕົວເລກໃນບັນຊີເນາະ. ອັນນີ້ມັນເປັນຕົວເລກທຳມະດາເດ້ເນາະ ແຕ່ 1900 ມາເນາະ. ເຮົາເຮັດ general ບໍ່ໄດ້ format ເບິ່ງເນາະ ມັນເປັນຕົວເລກທຳມະດາເນາະ 45,658 ມື້ ຮອດເດືອນໜ້າກໍ 45,689 ມື້ຈັ່ງຊີ້ເດ້. ແຕ່ມື້ເຮົາກູ້ມາເນາະ ຈົນຮອດມື້ປັດຈຸບັນເດ້ 66 ເນາະ ເນາະ ປັດຈຸບັນເນາະ 409 66 ເນາະ. ເພາະເຮົາໃສ່ວັນທີຍອດໃຫ້ມັນເປັນຕົວເລກ ເຮົາກໍມາລົບມາບວກກັນເອົາເນາະ ອັນນີ້ມາລົບມາໃສ່ຟັງຊັນເອົາເນາະ. ດູໄປກ່ອນເນາະ. ຈົບເທົ່ານີ້ເນາະ ວິດີໂອນີ້ເນາະ. ເຊບມ້ຽນ ໂອເຄ.